ສຸດຍອດເລີຍທຸກຄົນ. ໂອ້ ນີ້ນະ ໂອ້ ຄົນເຂົ້າອອກ ເຂົ້າອອກຫຼາຍໆເນາະ. ນີ້ ສຸດຍອດເລີຍ ເບິ່ງຄົນເຕັມເລີຍ. ໂອ້ໂຫ ພີ່ນ້ອງເອີຍ ສະບາຍດີເນາະ. ຕາດກວາງສີ ເມືອງຫຼວງພະບາງ ປີ 2026 ມື້ນີ້ມາທ່ຽວກັບລາເອັກເດີພີ່ນ້ອງເດີ. ນີ້ພີ່ນ້ອງ ອູ້ ຕຳຫຼວງພະບາງເນາະ ຄົກລະ 50 ພັນເນາະ. ເອີຍ ບໍ່ແມ່ນຄົກເນາະ ຕຳເດເນາະ 50 ພັນເນາະ. ຄົກເທົ່າໃດຄົກຊະ? ຄົກບໍ່ຂາຍເນາະ ຄົກບໍ່ຂາຍເນາະ. ນີ້ແມ່ຄ້າຄົນ ເຂົ້າກັນຂະໜາດ. ໂອ້ ຂອບຄຸນກ່ອນ. ນີ້ເຈົ້ານັ່ງລົດຖີບເນາະ ຂີ່ລົດຖີບຊົມວິວຕາມຕົວເມືອງຫຼວງພະບາງພີ່ນ້ອງ ປະມານນີ້ເລີຍ. ທັກທາຍສະບາຍດີທຸກຄົນ ຕອນນີ້ບ່າວລາເອັກຈະພາພີ່ນ້ອງທຸກຄົນເນາະ ໄປຊົມບັນຍາກາດຕາດກວາງສີເນາະ. ຈາກນີ້ໄປຮອດກໍປະມານ 30 ກວ່າຫຼັກເນາະພີ່ນ້ອງເນາະ. ເຮົາຊິມາອາບນ້ຳທີ່ຕາດກວາງສີເນາະ ຈະເປັນຈັ່ງໃດພີ່ນ້ອງ. ຫຼາຍຄົນເນາະ ທີ່ລາເອັກເຫັນເຂົາເຈົ້າມາທ່ຽວເນາະ ລົງໄປແຊ່ນ້ຳໃນຫັ້ນ ໂອ້ ເປັນຕາຄັກ ຄັກຂະໜາດ. ບັນຍາກາດມື້ນີ້ຮ້ອນ. ໂຄດງາມເລີຍໝ່ອງນີ້. ຈຸດນີ້ງາມຂະໜາດເລີຍພີ່ນ້ອງ. ນີ້ພີ່ນ້ອງ ຄືບັນຍາກາດເນາະ ທີ່ເຮົາຈະໄປຕາດກວາງສີເນາະ. ສຳລັບຜູ້ໃດທີ່ຂີ້ຄ້ານຈະຂັບລົດຈັກເນາະ ໄປຕາດກວາງສີມັນໄກ ຫຼືວ່າມັນຮ້ອນເນາະ ເຮົາກໍສາມາດໄດ້ນັ່ງລົດຕຸກໆພາໄປໄດ້ເນາະ. ລາຄາກໍໜ້າຈະບໍ່ແພງເນາະພີ່ນ້ອງ ປະມານແສນປາຍນີ້ເນາະ ປະມານນີ້ແຫຼະພີ່ນ້ອງ ແລ້ວແຕ່ວ່າເຮົາລົມກັນເນາະ. ນີ້ ໂອ້ ບັນຍາກາດເນາະ ແຕ່ວ່າລາເອັກນະ ຢາກຊົມບັນຍາກາດແບບສູດບັນຍາກາດໄປພ້ອມນະ ຂັບລົດຈັກ ນັ່ງລົດຈັກ ລົດຈັກໄປມັນຄັກກວ່າເນາະພີ່ນ້ອງ ໄດ້ເຫັນບັນຍາກາດຫຼາຍໆໝ່ອງເນາະ. ນີ້ ຈຸດນີ້ເປັນຈຸດທີ່ຈະເລີນເນາະ ຢູ່ໃນເມືອງຫຼວງພະບາງເນາະ. ເຂົາເຈົ້າກໍຈະເຮັດເຮືອນໄມ້ເນາະ ແຕ່ວ່າຫຼັງຄາເປັນເອກະລັກເລີຍເນາະ ເປັນເຮືອນຊົງລາວສະໄໝບູຮານເລີຍເນາະ. ນີ້ ຫຼັງຄາຈະເປັນແບບນັ້ນໝົດເລີຍພີ່ນ້ອງເນາະ. ເຖິງແມ່ນຈະເຮັດເຮືອນໃໝ່ ແຕ່ວ່າຫຼັງຄາຈະເປັນແບບຊົງເຮືອນລາວຫັ້ນລະເນາະ ເພິ່ນບໍ່ຖິ້ມເອກະລັກຂອງລາວເຮົາເລີຍ. ນີ້ ພີ່ນ້ອງເຫັນບໍ່? ໃໝ່ເດ້ເພິ່ນເຮັດ ແຕ່ວ່າຫຼັງຄາເກົ່າເບິດ ຫຼັງຄາແບບເອກະລັກຂອງເຮືອນລາວສະໄໝກ່ອນເລີຍພີ່ນ້ອງ. ຖ້າຜູ້ໃດຢາກເຫັນວ່າລາວຂອງແທ້ເນາະ ຕ້ອງມາເມືອງຫຼວງພະບາງເນາະ ຫຼືວ່ານະຄອນຫຼວງພະບາງພີ່ນ້ອງ ເຈົ້າຈະໄດ້ຮູ້ເລີຍວ່ານີ້ແຫຼະຄືລາວຂອງແທ້ ລາວຂອງຈິງພີ່ນ້ອງເອີຍເນາະ. ນີ້ ເດີ ສະບາຍດີພີ່ນ້ອງເນາະ ເມືອງຫຼວງພະບາງ 2026 ມາທ່ຽວກັບລາເອັກເດີພີ່ນ້ອງເດີ. ລະຫວ່າງທາງໄປຕາດກວາງສີເນາະ ຫຼືວ່ານ້ຳຕົກຕາດກວາງສີພີ່ນ້ອງ. ອາກາດຈຸດນີ້ແບບເຢັນສົດຊື່ນໝັ້ນໃຈເລີຍພີ່ນ້ອງເນາະ ສົດຊື່ນຄັກເນາະ ເພາະວ່າມັນມີຕົ້ນໄມ້ຫຼາຍເນາະ ຈຸດນີ້ນະ. ໂອ້ ອັນນີ້ເປັນເສັ້ນທາງໂຄ້ງອັນຕະລາຍເນາະ. ນີ້ ຖ້າໂຄ້ງອັນຕະລາຍ ທຸກຄົນກໍໄປຊື່ເລີຍເດີ. ມາເບິ່ງຈຸດນີ້ ໂອ້ຍ ວິວທົ່ງນາເນາະ ແລ້ວກະມີຖຽງທີ່ເພິ່ນເຮັດນັ່ງຊົມວິວພີ່ນ້ອງ. ນີ້ ຄົນມາເຊັກອິນກິນກາແຟຫຼາຍເນາະ ໝ່ອງນີ້ນະ. ນີ້ເນາະ ເບິ່ງເນາະ ວິວທົ່ງນາແຕ່ລະຈຸດນີ້ ເພິ່ນຈະຕົກແຕ່ງເປັນແຫຼ່ງທ່ອງທ່ຽວໝົດເລີຍເດ້ພີ່ນ້ອງ. ມີອາຫານ ມີກາແຟເນາະ ຄົບເລີຍແຕ່ລະຈຸດນະ. ໂອ້ ໂອ້ ງາມອີ່ຫຼີນີ້ ວັດນາຊາວພຸດທາລາມ. ກະເລັມນົມຄວາຍເນາະພີ່ນ້ອງ. ໂອ້ ມີເຊີຍເນາະຢູ່ນີ້. ໃຜຢາກລະມາເດີພີ່ນ້ອງນີ້ເນາະ ລະຫວ່າງທາງເລີຍ. ແລະຂ້ອຍກໍຮູ້ດີແກ່ໃຈວ່າໂຕຂອງຂ້ອຍມັນໝົດດີທຸກຢ່າງ ທີ່ໜຽວຫຼັງຈະເອົາໄວ້ນັ່ງເຝົ້າຫ້ອງໄຫ້ ບໍ່ຢາກໃຫ້ເຈົ້ານັ້ນຄືນກັບມາ ຮູ້ດີວ່າມັນບໍ່ມີທາງ. ນີ້ພີ່ນ້ອງ ຈຸດນີ້ເປັນທົ່ງນາຄັນໄດໝົດເລີຍເນາະ. ໂອ້ ເອົາ ທຸກຄົນ ກ່ອນທີ່ລາເອັກຈະເດີນທາງໄປຕາດກວາງຊີເນາະ ຈະພາທຸກຄົນແວະມາຊົມບັນຍາກາດລະຫວ່າງທາງເນາະ ທີ່ຮ້ານກາແຟລະຫວ່າງທາງໄປຕາດກວາງຊີພີ່ນ້ອງ. ນີ້ເນາະ ນີ້ ດຽວເຮົາຍ່າງເລາະຊົມຈັກຄາວໜຶ່ງພີ່ນ້ອງ ກ່ອນເດີນທາງເນາະ. ບ່ອນນີ້ເປັນທັງຮ້ານກາເຟ ແລ້ວກະເຮືອນພັກເນາະພີ່ນ້ອງເນາະ ແລ້ວກະມີຈຸດຊົມວິວທົ່ງນາຄັນໄດນະພີ່ນ້ອງ ງາມໆ. ນີ້ພີ່ນ້ອງ ໂອ້ ຮ້ານກາແຟຄັກອີ່ຫຼີພີ່ນ້ອງເອີຍ ຈຸດຊົມວິວ. ປາດ ໂອ້ ໝ່ອງນີ້ເປັນສະລອຍນ້ຳເນາະພີ່ນ້ອງເນາະ. ມາ ມາ ພີ່ນ້ອງ ລົງມາເບິ່ງນຳກັນນີ້. ວ້າວ ພີ່ນ້ອງ ໂອ້ ປາດ ສະວ່າຍນ້ຳນີ້ ນ້ຳໃສຂະໜາດເລີຍ. ນີ້ພີ່ນ້ອງ ປາດ ໂຄດງາມເລີຍ ສະວ່າຍນ້ຳເນາະ ຢູ່ທີ່ຮ້ານກາແຟລະຫວ່າງທາງໄປຕາດກວາງຊີພີ່ນ້ອງ. ໂອ້ ຕາໂຕນອາບເດ້ເນາະນີ້. ພຸ້ນ ທາງນັ້ນຈະເປັນວິວທົ່ງນາພີ່ນ້ອງ ນີ້ເນາະນີ້. ໂອ້ ອາຫານຈຸດນີ້ກະຈະມີຫຼາຍຢ່າງເນາະ ຈະມີອາຫານພວກອາຫານພື້ນບ້ານເນາະ ອາຫານຫຼວງພະບາງພີ່ນ້ອງ ຢ່າງເຊັ່ນໜໍ່ໄມ້ ຜັກ ອີ່ຫຍັງຕ່າງໆເນາະ ຫຼາຍຢ່າງ. ຖ້າຜູ້ໃດຢາກຊິມ ຢາກລອງກະມາແວະມາພັກມາຊົມບັນຍາກາດແຖວນີ້ໄດ້ເນາະ. ພຸ້ນ ທາງນັ້ນເພິ່ນກະກຳລັງຮັກສາອະນາໄມໃຫ້ມັນງາມເນາະ. ຈຸດນີ້ນະ ແນມໄປທາງໃດງາມໄປໝົດເລີຍເນາະ ຊ່ວງລະດູໜ້າຝົນນີ້ນະພີ່ນ້ອງເນາະ. ເດີ ເບິ່ງເນາະ ນີ້ຄືບັນຍາກາດລະຫວ່າງທາງເລີຍເນາະ ຢືນຊົມວິວຈາກຖະໜົນ ແນມໄປຫາຈຸດກິນກາແຟລະຫວ່າງທາງພີ່ນ້ອງ. ໂຕ ໄປທຸກຄົນ ເດີນທາງກັນຕໍ່ພີ່ນ້ອງ. ພູວິວໜ້າກາເຟເນາະນີ້ ໂອ້ ສຸດຍອດເລີຍ ນາຄັນໄດພີ່ນ້ອງ. ບໍ່ໜ້າເຊື່ອເລີຍວ່າເຂົາເຮັດນາແບບນີ້ໄດ້ເສີຍ. ນີ້ພີ່ນ້ອງ ບ່າວລາເອັກມາຮອດແລ້ວເນາະ. ຈຸດນີ້ເປັນຈຸດທີ່ເພິ່ນຈອດລົດຈັກເນາະ ແລ້ວກະເຂົ້າໄປທີ່ຕາດກວາງຊີພີ່ນ້ອງ. ບັນຍາກາດກະຊິປະມານນີ້ເດີທຸກຄົນ. ນ້ຳຫ້ວຍໄຫຼມາຈາກຕາດກວາງຊີນະພີ່ນ້ອງເບິ່ງ. ອາກາດບ່ອນນີ້ແບບສົດຊື່ນຄັກອີ່ຫຼີເນາະ. ເດີ ເບິ່ງນ້ຳພີ່ນ້ອງ. ປາດ ງາມອີ່ຫຼີພຸ້ນ. ປາດ ພີ່ນ້ອງ ໂຄດເຢັນເລີຍ. ໂອ້ຍ ພີ່ນ້ອງ ເບິ່ງລົດນັກທ່ອງທ່ຽວເນາະ ເຂົາເຈົ້າມາຊົມວິວນ້ຳຕົກຕາດກວາງຊີນະພີ່ນ້ອງ. ປາດ ເຕັມເລີຍ ເພາະວ່າອາກາດຕອນນີ້ມັນຮ້ອນເນາະ ໃຜກໍຢາກລົງມາອາບນ້ຳຈັ່ງຊີ້ນະພີ່ນ້ອງ. ນີ້ຄືບັນຍາກາດທາງໃນເນາະ ແບບສົດຊື່ນຄັກອີ່ຫຼີພີ່ນ້ອງ. ໂຕ ເຢັນຄັກຂະໜາດເລີຍ. ນີ້ ຂອງກິນຂອງຢາກຫຼາຍເນາະ ຢູ່ທາງຂວາມືລາເອັກ. ຕອນນີ້ລາເອັກຈະຍ່າງໄປຊື້ປີ້ ເພື່ອເຂົ້າໄປຊົມນ້ຳຕົກຕາດ. ທຸກຄົນ ຕອນນີ້ສະບາຍດີເນາະ. ສະບາຍດີ. ມາຈາກກຸງເທບບໍ່ອ້າຍ? ບໍ່ ປາກເຊ. ປາກເຊບໍ່? ແມ່ນ. ອໍ ມາຈາກ ຕອນນີ້ຈະພາກັນຂີ່ລົດ ແລ້ວກະເຂົ້າໄປຊົມຕາດກວາງຊີເນາະ ໄດ້ຊື້ປີ້ເປັນທີ່ຮຽບຮ້ອຍແລ້ວ. ນີ້ເປັນທາງຂຶ້ນໄປຕາດກວາງຊີເນາະ ມີໝູ່ບ້ານຢູ່ຕາມທາງ. ເບິ່ງຊຸດນະ ມີແຕ່ໂຕງາມໆ ພີ່ນ້ອງ. ປາດໂທ້ ເບິ່ງ ນີ້ ໃຜມາຮອດກໍຕ້ອງເຊັກອິນ ແລ້ວກໍຖ່າຍຮູບຈຸດນີ້ເນາະ ພີ່ນ້ອງ. ເບິ່ງບັນຍາກາດຄົນນະ ເຕັມເລີຍພີ່ນ້ອງ. ພໍມາຮອດແລ້ວພີ່ນ້ອງ ກະ 11 ໂມງແລ້ວເນາະນີ້ ກະລາເອັກກະກຳລັງຈະກິນເຂົ້າທ່ຽງເນາະ ຫິວເຂົ້າແຮງຕອນນີ້. ລາເອັກຈະພາພີ່ນ້ອງທຸກຄົນແວະມາກິນເຂົ້າຢູ່ຮ້ານນີ້ເນາະ. ຂອງກິນຂອງຢາກຫຼາຍເລີຍ. ດ ດຽວມາເບິ່ງນຳກັນ. ໂອ້ ປີກໄກ່ເນາະ ນີ້ຊີ້ນໝູບໍ່? ເອົາມາພີ່ນ້ອງ ແບບມາກິນເຂົ້ານຳກັນກ່ອນ ກ່ອນທີ່ຈະເດີນທາງໄປຕາດກວາງສີເນາະ. ເບິ່ງນີ້ ໂອ້ ຫອມຄັກອີ່ຫຼີ. ກຳລັງຕຳບັກຫຸ່ງບໍ່ນີ້? ອໍ ຕຳແຈ່ວເນາະ. ນີ້ພີ່ນ້ອງ ໂອ້ ຕຳຫຼວງພະບາງເນາະ ຄົກລະ 50 ພັນເນາະ. ເອີຍ ບໍ່ແມ່ນຄົກເນາະ ຕຳເດເນາະ 50 ພັນເນາະ. ຄົກເທົ່າໃດຄົກຊະ? ຄົກບໍ່ຂາຍເນາະ ຄົກບໍ່ຂາຍເນາະ. ນີ້ແມ່ຄ້າຄົນງາມຢູ່ທີ່ຮ້ານຂ້າງທາງທີ່ເຂົາເຈົ້າຈະຂຶ້ນໄປຊົມຕາດກວາງສີເນາະພີ່ນ້ອງ. ຕຳຫຼວງພະບາງນີ້ ຊິມແລ້ວຊິມອີກເນາະ. ໂອ້ ຢູ່ໃສກໍລາຄາດຽວກັນໝົດເລີຍເນາະພີ່ນ້ອງ. ນີ້ແຊບພີ່ນ້ອງ ມາຫຼວງພະບາງບໍ່ຕ້ອງພາດເດີ ບໍ່ໃຫ້ພາດເລີຍນີ້. ນີ້ ເສັ້ນໃຫຍ່ຈັ່ງຊີ້ເລີຍເນາະ ມັນຈັ່ງຊິກິນແບບສະໃຈເນາະ. ເບິ່ງບັນຍາກາດຄົນນະພີ່ນ້ອງ ປາດໂທ້ ບັນຍາກາດມັນຮ້ອນເນາະ ຄົນກໍເລີຍມາຫຼາຍໆມື້ນີ້ນະ. ໂອ້ ນີ້ ເຫັນບໍ່? ນີ້ ພໍມາຮອດແລ້ວກະພາກັນຖ່າຍຮູບເນາະ ເຕັມເລີຍ. ອັນນີ້ໜ້າຈະເປັນຄົນໄທເນາະພີ່ນ້ອງ. ພີ່ນ້ອງ ຕອນນີ້ບ່າວລະເອກກໍມາຮອດທີ່ເນາະ ທາງທີ່ເຮົາຈະຂຶ້ນໄປຕາດກວາງສີເນາະ ເວລາ 11 ໂມງ. ຕອນນີ້ກໍຈະພາທຸກຄົນແວະມາກິນເຂົ້າທີ່ຮ້ານເນາະ ຕໍ່ໜ້າປະຕູ. ອາຫານມື້ນີ້ເມນູເດັດ ອາຫານພື້ນບ້ານຂອງເມືອງຫຼວງພະບາງ ມາແລ້ວຕ້ອງຊິມໃຫ້ໄດ້ເນາະ. ມື້ວານນີ້ລະເອກກໍຊິມໄປແລ້ວຄົກໜຶ່ງ ມາມື້ນີ້ຈັດອີກ ເພາະວ່າມາເທື່ອແລກຕິດໃຈແຮງພີ່ນ້ອງເອີຍເນາະ. ເຮົາຈະມາຊິມຮ້ານນີ້ກັບຮ້ານມື້ວານນະ ຈະຄືກັນບໍ່ເນາະ? ຄິດວ່າມັນໜ້າຈະຄືກັນລະພີ່ນ້ອງ ເພາະວ່າລົດຊາດບໍ່ຕ່າງກັນເລີຍເນາະ. ເຂົາກໍຈະໃສ່ປາແດກ ພວກນ້ຳປູ ນ້ຳປານີ້ແຫຼະພີ່ນ້ອງ. ນີ້ເສັ້ນໃຫຍ່ໆຈັ່ງຊີ້ເລີຍເນາະນີ້ ແບບຄຳໃຫຍ່ໆນະ ຄຳໜຶ່ງແບບອີ່ມເລີຍ. ຕຳບັກຫຸ່ງ ອັນນີ້ນະ ປີກໄກ່ເນາະ ນີ້ປີກໄກ່ ປີກໄກ່ປີ້ງ ພີ່ນ້ອງເອີຍ. ບັກເຂືອ ນີ້ພີ່ນ້ອງ ລະເອກວ່າຈະຊື້ຝາກລູກຝາກເມຍເນາະ ຢູ່ທາງເຊໂປນເນາະ. ບໍ່ຮູ້ວ່າບໍລິສັດຂົນສົ່ງເຂົາເຈົ້າຈະຈັດສົ່ງໃຫ້ຢູ່ບໍ່ເນາະພີ່ນ້ອງນີ້. ໂອ້ ຢາກຊື້ໄປຝາກເມຍຄັກນີ້ ເຮັດຈັ່ງໃດເນາະພີ່ນ້ອງ? ຢາກກິນເນາະ ແຊບອີ່ຫຼີເດ້. ເຂົ້າກັນຂະໜາດ. ເຂົ້າໜຽວ ເຂົ້າໜຽວ ຕ້ອງໄດ້ເປົ່າກ່ອນມັນຮ້ອນ ຫາກະໜຶ້ງໃໝ່ໆເລີຍເນາະ. ເອີ ເຂົ້າກັນ ບໍ່ຢາກຊິເວົ້າເລີຍຄວາມແຊບ. ຕິດໃຈແຮງຄັກເນາະ. ມື້ຮອດເຮືອນລະເອກຊິໃຫ້ຄົນທາງບ້ານຕຳໃຫ້ກິນເນາະ ວ່າມັນຈະແຊບຄືທາງຫຼວງພະບາງເຂົາເຈົ້າຕຳບໍ່ພີ່ນ້ອງ. ຈະເຮັດສູດນີ້ເບິ່ງເນາະ ມັນຈະເປັນຈັ່ງໃດ. ດຽວຮອດເຮືອນຈະເຮັດເບິ່ງເນາະພີ່ນ້ອງ. ມາພີ່ນ້ອງ ມື້ນີ້ມາກິນເຂົ້ານຳກັນເດີ ກິນຄົນດຽວ. ໂອ້ ຄັນມີຄົນມາກິນນຳນີ້ແຮງແຊບກວ່ານີ້ເນາະ. ເອົາ ທຸກຄົນ ນີ້ຄືບັນຍາກາດທາງໃນເນາະ. ໄປ ດຽວເຮົາຈະໄປຮັບຊົມນຳກັນເນາະ ບັນຍາກາດຈະເປັນຈັ່ງໃດພີ່ນ້ອງ. ນີ້ ໂອ້ ເຢັນຂະໜາດເລີຍ ເຂົ້າໄປໃນຫັ້ນນະ. ໂອ້ ນີ້ຄືບັນຍາກາດທາງໃນພີ່ນ້ອງ. ປາດໂທ້ ເຢັນແບບສົດຊື່ນຂະໜາດເລີຍ. ໂອ້ ຟັງສຽງນົກສຽງໜູແບບຫຼາຍແຮງແທ້ນີ້ນະພີ່ນ້ອງເນາະ ແລະຈະມີພວກສັດເນາະຫຼາຍ. ປາດ ຈຸດນີ້ຄົນຂຶ້ນມາຊົມວິວຫຼາຍເນາະ. ໂຕໝີນະ ນີ້ໝີປ່າພີ່ນ້ອງ ເພິ່ນລ້ຽງໄວ້ເນາະ ອະນຸລັກໄວ້. ໂຕໃຫຍ່ຂະໜາດເລີຍ ເຫັນບໍ່? ມີປານະພີ່ນ້ອງ ເພິ່ນລ້ຽງໄວ້ ປາດ ໂຕໃຫຍ່ຂະໜາດເນາະ ສ່ຳໂຕໝູປະມານ 100 ກວ່າໂລ 200 ໂລ ປະມານນີ້ແຫຼະພີ່ນ້ອງ. ໂຄດໃຫຍ່ຂະໜາດເລີຍ. ອັນນີ້ຈະເປັນຮູບຂອງໝີເນາະ. ນີ້ພີ່ນ້ອງ ໂຕນີ້ ເບິ່ງນ້ຳຫັ້ນພີ່ນ້ອງເອີຍ ນ້ຳທີ່ໄຫຼມາຈາກຕາດຫັ້ນນະ. ໂອ້ໂຫ ພີ່ນ້ອງເອີຍ ສົດຊື່ນຄັກຂະໜາດເລີຍ. ໂອ້ ເບິ່ງບັນຍາກາດນະພີ່ນ້ອງ ມາຟັງສຽງນ້ຳພີ່ນ້ອງ. ໂອ້ ນີ້ ແລະ ຈຸດນີ້ເປັນຈຸດທີ່ເພິ່ນລົງແຊ່ນ້ຳໄດ້ເນາະ ຈຸດນີ້ເນາະ. ກະມີບາງຈຸດທີ່ວ່າເພິ່ນບໍ່ໃຫ້ແຊ່ນ້ຳເນາະ. ນີ້ ອໍ ພີ່ນ້ອງ ນີ້ ເບິ່ງຝຣັ່ງຮະ ໂອ້ ສຸດຍອດອະລັງການເລີຍພີ່ນ້ອງ. ນີ້ພີ່ນ້ອງ ປາດ ມາຮອດແລ້ວເນາະ. ເບິ່ງນ້ຳຄັບພີ່ນ້ອງ. ນີ້ເນາະ ໂອ້ ຄົນເຂົ້າອອກ ເຂົ້າອອກຫຼາຍໆເນາະ. ໂຕ ນີ້ ໂອ້ ປາດ ຈຸດນີ້ພີ່ນ້ອງ ໂອ້ໂຫ ພີ່ນ້ອງເອີຍ ປາດ ໂຄດຄັກເລີຍທຸກຄົນ. ນີ້ ເບິ່ງນ້ຳທາງຫຼັງລະເອກນະ. ປາດ ທຸກຄົນ ນີ້ ໂອ້ ໃຫ້ພາບມັນບັນລະຍາຍເອົາເນາະພີ່ນ້ອງ. ລະເອກອະທິບາຍບໍ່ເປັນເລີຍເນາະ. ບໍ່ໜ້າເຊື່ອເລີຍວ່າມັນຊິມີຢູ່ຈິງເນາະ ບົນໂລກເຮົາ. ທຳມະຊາດທີ່ສວຍງາມ ແລະ ງົດງາມຢ່າງທີ່ທຸກຄົນຕ້ອງການນະພີ່ນ້ອງ. ດູພີ່ນ້ອງ. ນີ້ພີ່ນ້ອງ ປາດ ຟັງສຽງນ້ຳໄຫຼ ນ້ຳຕົກຫັ້ນນະພີ່ນ້ອງ. ໂອ້ ສຸດຍອດເລີຍ ນີ້ ໂອ້ ເບິ່ງ ນັກທ່ອງທ່ຽວຕ່າງຊາດມັກຂະໜາດເລີຍແບບນີ້. ໄປທຸກຄົນ ມາເບິ່ງບັນຍາກາດທາງເທິງຈະເປັນຈັ່ງໃດບັດນີ້ເນາະ. ໂອ້ ສຸດຍອດເລີຍ. ໂອ້ໂຫ ພີ່ນ້ອງ. ບັນຍາກາດບໍ່ໃຫ້ເວົ້າເລີຍພີ່ນ້ອງ. ສົດຊື່ນຄັກອີ່ຫຼີເນາະ. ເບິ່ງຄົນມາທ່ຽວນະພີ່ນ້ອງ. ເຈົ້າກຳລັງຖ່າຍຮູບກັນເນາະ. ພີ່ນ້ອງເອີຍ ອູ້ຫູ ນ້ຳເຢັນສົດຊື່ນຂະໜາດອີ່ຫຼີ. ສຸດຍອດເລີຍທຸກຄົນ. ນີ້ພີ່ນ້ອງ ປາດ ເບິ່ງ ອູ້ ປານວ່າຫຼຸດໄປຢູ່ເມືອງຟ້າເລີຍຕອນນີ້ນະ ພີ່ນ້ອງເອີຍ. ທຸກຄົນ ວິວທາງເທິງຈະເປັນຈັ່ງໃດເນາະ? ໂອ້ ສຸດຍອດເລີຍບັນຍາກາດທຸກຄົນເອີຍ. ນີ້ ມາເບິ່ງຈຸດນີ້ພີ່ນ້ອງ. ໂອ້ໂຫ ນີ້ ໂອ້ ໂຄດງາມເລີຍ. ຊິວ່າຈັ່ງໃດດີພີ່ນ້ອງເອີຍ ເບິ່ງນ້ຳຫະ. ນີ້ ນີ້ ເປັນຈຸດທີ່ເຂົາເຈົ້າລົງອາບນ້ຳ ຫຼືວ່າແຊ່ນ້ຳເນາະ ໝ່ອງນີ້ນະ. ເດີ ເນາະ. ໂອ້ ໂຕ ໂອ້ ງາມໝົດທຸກຈຸດທຸກໝ່ອງເລີຍພີ່ນ້ອງ. ປາດ ພີ່ນ້ອງເອີຍ ບັນຍາກາດນີ້ ຖ້າໃຜໄດ້ມາເມືອງຫຼວງພະບາງນີ້ ບອກເລີຍເນາະ ບໍ່ຢາກກັບບ້ານແທ້ໆແຫຼະພີ່ນ້ອງ. ນີ້ເບິ່ງເນາະ ນັກທ່ອງທ່ຽວໂຄດຫຼາຍ. ອູ້ ໝ່ອງນີ້ພີ່ນ້ອງ ນີ້ ອູ້ ປາດ ພີ່ນ້ອງ ນີ້ເດີ ບ່າວລາເອັກມາຮອດແລ້ວເນາະ ບ່າວລາເອັກແຣັບຣູມາຮອດແລ້ວ ຕາດກວາງສີເນາະພີ່ນ້ອງ ພີ່ນ້ອງ. ນີ້ເບິ່ງຈຸດນີ້ເນາະ ພີ່ນ້ອງ ສຸດຍອດເລີຍ. ປາດ ເບິ່ງບັນຍາກາດ ເບິ່ງນ້ຳຫັ້ນນະພີ່ນ້ອງ. ໂອ້ ເປັນຕາໂດດຄັກອີ່ຫຼີ. ທຳມະຊາດມັນສ້າງຂຶ້ນມາເອງເນາະ ໂດຍທີ່ວ່າບໍ່ແມ່ນຄົນເຮັດເນາະ ນີ້ພີ່ນ້ອງ. ເບິ່ງ ນັກທ່ອງທ່ຽວກຳລັງແຊ່ນ້ຳເນາະນີ້. ນ້ຳໃສດີຂະໜາດເລີຍ. ໂອ້ ໂຕ ພີ່ນ້ອງ ນີ້ ໂອ້ໂຫ ພີ່ນ້ອງເອີຍ ຈຸດນີ້ ໂອ້ ປາດ ພີ່ນ້ອງ ນີ້ ນີ້ແມ່ນເມືອງສະຫວັນບົນດິນເດີພີ່ນ້ອງເດີ ຫຼືວ່າເມືອງຟ້າບົນດິນພີ່ນ້ອງ. ລາເອັກນະ ຍ່າງຂຶ້ນມາແຕ່ລຸ່ມນະ ປະມານຫຼັກປາຍແລ້ວເນາະ ແຕ່ວ່າຍັງບໍ່ສຸດເທື່ອພີ່ນ້ອງ. ຈຸດສູງສຸດແມ່ນພຸ້ນ ຢູ່ເທິງພຸ້ນແຫຼະພີ່ນ້ອງເດີ. ຕອນນີ້ລາເອັກກຳລັງຊິຍ່າງໄປເລື້ອຍໆເນາະນີ້. ປາດ ເບິ່ງ ປາດ ເບິ່ງ ອາຍນ້ຳພັດເຂົ້າສູ່ຮ່າງກາຍລາເອັກນະ. ໂອ້ ສົດຊື່ນຂະໜາດເລີຍທຸກຄົນ. ມາເບິ່ງຈຸດນີ້ພີ່ນ້ອງ ຈຸດທີ່ເຂົາເຈົ້ານັ່ງຊິວກັນເນາະ ກິນກາເຟ ຊົມນ້ຳຕົກຕາດຂວາງສີເນາະນີ້. ປາດໂທ້ ຄັກອີ່ຫຼີເນາະ ຈຸດນີ້ ເຫັນບໍ່? ສຸດຍອດເລີຍທຸກຄົນ. ໂອ້ ບໍລິເວນນີ້ເພິ່ນຈະບໍ່ໃຫ້ລົງອາບນ້ຳເນາະພີ່ນ້ອງ ເພິ່ນຈະອະນຸຍາດໃຫ້ອາບນ້ຳຢູ່ຊັ້ນລຸ່ມພຸ້ນເນາະ ຊັ້ນຕັ້ງແຕ່ເຮົາເຂົ້າມາພຸ້ນລະພີ່ນ້ອງ. ຈຸດນີ້ນະ ອາບນ້ຳກໍບໍ່ໄດ້ ສູບຢາກໍບໍ່ໄດ້ເນາະນີ້ ເພາະວ່າຈຸດນີ້ເປັນຈຸດທີ່ເດັ່ນທີ່ສຸດເລີຍພີ່ນ້ອງ. ຕາດກວາງສີເນາະ ນ້ຳຕົກຕາດກວາງສີພີ່ນ້ອງ ພຸ້ນ ທາງໜ້າພຸ້ນ. ໂອ້ ໂອ້ໂຫ ຍົກໂປ້ແຖມກອຍເລີຍພີ່ນ້ອງ. ພີ່ນ້ອງເອີຍ ໂອ້ໂຫ ສຸດຍອດເລີຍ. ເບິ່ງຄົນທາງໜ້ານະພີ່ນ້ອງ ປາດ ພີ່ນ້ອງ ເບິ່ງ ນີ້ ສຸດຍອດເລີຍ. ເບິ່ງຄົນນະເຕັມເລີຍ. ນີ້ພີ່ນ້ອງ ບ່າວລາເອັກມາຮອດແລ້ວເດີ. ນີ້ຄືຕາດກວາງສີເນາະ ນ້ຳຕົກຕາດທີ່ງາມທີ່ສຸດໃນເມືອງຫຼວງພະບາງພີ່ນ້ອງ ຫຼືວ່າແຂວງຫຼວງພະບາງເນາະ. ນີ້ນ້ຳຕົກຕາດກວາງສີພີ່ນ້ອງ ປາດໂທ້ ລາເອັກເດີນທາງມາແຕ່ລຸ່ມພຸ້ນເນາະ ປະມານຫຼັກປາຍ ຫຼືວ່າ 2 ຫຼັກເນາະ ເພື່ອຈະມາຮອດນີ້ນະ. ເພາະວ່າທຳມະຊາດນະ ມັນງາມຕັ້ງແຕ່ລຸ່ມຂຶ້ນເທິງ ແລະ ຈຸດນີ້ເປັນຈຸດສຸດທ້າຍພີ່ນ້ອງ. ດຽວຈະພາທຸກຄົນມາຊົມບັນຍາກາດວິວທາງເທິງເນາະ. ເບິ່ງນັກທ່ອງທ່ຽວໂຄດຫຼາຍເລີຍ. ມາ ມາ ມາພີ່ນ້ອງ. ຍ້ອນຄືກະເດດມິຕາອີກກວຍຕະໄມ ຕົ້ນດັງມັນໄລຄືບືກີໄມໄປສັງ ຕະເມືອງນາວໄລແມ່ເບິ່ນແຕ່ກວຍສົກ ແບບເຫັນຕະແມ່ຕະແມ່ເຮີມກະໄມກະຈໍ. ຖ້າເຫັນບັນຍາກາດແບບນີ້ແລ້ວ ນີ້ຄືຄວາມສຸກຂອງນັກເດີນທາງທີ່ທຸກຄົນຕ້ອງການພີ່ນ້ອງ. ໄປ ດຽວເຮົາຈະຂຶ້ນໄປຮັບຊົມບັນຍາກາດທາງເທິງເລີຍ. ໂຕ ນີ້ພີ່ນ້ອງ ສະຫວັນບົນດິນແທ້ໆ ພີ່ນ້ອງ. ເບິ່ງເດີ ໂອ້ໂຫ ເບິ່ງພີ່ນ້ອງ ໂຄດງາມເລີຍ. ປາດໂທ້ ສຸດຍອດ ສຸດອະລັງການເນາະ. ລາເອັກກະບໍ່ຄິດບໍ່ຝັນວ່າຕົວເອງຊິມາຮອດຈຸດນີ້ພີ່ນ້ອງ. ນີ້ຄືຄວາມຝັນຕອນທີ່ລາເອັກ ຕອນເຂົ້າຮຽນ ປ.3 ປ.4 ເນາະ ເພາະວ່າເຫັນຮູບນີ້ນະ ເພິ່ນເອົາໄປ ເອົາໄວ້ໃນປຶ້ມ ປ.2 ປ.3 ໃນທີ່ເຮົາຈະເລົ່າບົດທ່ອງອີ່ຫຍັງປະມານນີ້ເນາະພີ່ນ້ອງ ຈະເຫັນຮູບພາບຕົວນີ້ແຫຼະ. ແຕ່ວ່າມື້ນີ້ລາເອັກພູມໃຈກັບຊີວິດຕົວເອງຫຼາຍເນາະ ເຖິງຊິບໍ່ມີເງິນກໍ່ສ້າງໃນຊີວິດ ແຕ່ວ່າໄດ້ເຫັນສິ່ງທີ່ເຮົາຕ້ອງການຢາກຈະເຫັນເນາະ. ນີ້ ສະບາຍດີເນາະ ຕາດກວາງສີ ເມືອງຫຼວງພະບາງ ປີ 2026 ມື້ນີ້ມາທ່ຽວກັບລາເອັກເດີພີ່ນ້ອງເດີ. ສຸດຍອດຂະໜາດເລີຍ. ຄົນກະຊິງົງແລ້ວ ໂອ້ ໝໍນີ້ເປັນບ້າບໍ່? ລາເອັກເຊື່ອເລີຍວ່າ ຍັງມີອີກຫຼາຍຄົນເນາະ ທີ່ມີຄວາມຝັນຢາກມາທ່ຽວຄືຈັ່ງລາເອັກຈັ່ງຊີ້ນະ ແຕ່ວ່າບໍ່ມີໂອກາດເນາະ. ຖ້າໃຜມີໂອກາດແມ່ນຈວດເລີຍເດີພີ່ນ້ອງ ອອກເດີນທາງໄປທ່ຽວ ໄປຊົມດ້ວຍດວງຕາຂອງຕົນເອງເນາະ ຈະຮູ້ສຶກວ່າດີສ່ຳໃດເນາະ ຮູ້ສຶກໂລ່ງໃຈສ່ຳໃດ. ຕ້ອງໄປສຳຜັດບັນຍາກາດຕົວຈິງເດີພີ່ນ້ອງ. ເບິ່ງນ້ຳຕົກຫາພີ່ນ້ອງ ປາດໂທ້ ໂພດ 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 ພີ່ນ້ອງເອີຍ. ຮູ້ສຶກວ່າຄຸ້ມຄ່າກັບການເດີນທາງຈາກເຊໂປນເຂົ້າສູ່ເມືອງຫຼວງພະບາງ 800 ຫຼັກເນາະ. ໄດ້ເຫັນບັນຍາກາດແບບນີ້ ໄດ້ສູດບັນຍາກາດແບບນີ້ ລະເອກຮູ້ສຶກວ່າຄຸ້ມຄ່າຫຼາຍພີ່ນ້ອງເນາະ. ນີ້ພີ່ນ້ອງເນາະ ລະເອກຢືນຊົມວິວຢູ່ໝ່ອງນີ້ເນາະ ອາຍນ້ຳທີ່ມັນຕົກມາຈາກບ່ອນນັ້ນນະ ມັນພັດມາສູ່ເຮົາເນາະ ເຮັດໃຫ້ຮ່າງກາຍຂອງເຮົາເຢັນສົດຊື່ນ ໂລ່ງໃຈພີ່ນ້ອງເນາະ ມີພະລັງ ມີແຮງທີ່ເຮົາຈະເດີນທາງຕໍ່ໄປເລີຍເນາະ. ນີ້ ຖ້າເຮົາຢູ່ເປັນຊົ່ວໂມງນີ້ ເຮົາອາດຈະຮູ້ສຶກໜາວໄດ້ເດ້ພີ່ນ້ອງເນາະ. ນີ້ ປາດ ພີ່ນ້ອງເອີຍ ອາຍນ້ຳທີ່ມັນພັດເຂົ້າມານະ ໂອ້ ສຸດຍອດເລີຍພີ່ນ້ອງ. ນີ້ເນາະ ເບິ່ງ ເຫັນແລ້ວຈົນບໍ່ຢາກກັບເລີຍພີ່ນ້ອງ ບັນຍາກາດແບບນີ້ນະ. ປາດ ປູ້ ສູງຂະໜາດເລີຍເນາະ ທີ່ມັນຕົກລົງມາພີ່ນ້ອງ. ພຸ້ນ ຢູ່ເທິງພຸ້ນນະພີ່ນ້ອງ ສູງຄັກອີ່ຫຼີໃດ໋. ເບິ່ງນັກທ່ອງທ່ຽວພາກັນຖ່າຍຮູບເຊັກອິນເນາະນີ້. ໂອ້ໂຫ ພີ່ນ້ອງເອີຍ ຮູຮູ. ນີ້ຄືເມືອງຟ້າ ຫຼືວ່າສະຫວັນບົນດິນແທ້ໆ ພີ່ນ້ອງ. ເບິ່ງຄົນທີ່ມາທ່ອງທ່ຽວນະ ປາດໂທ້. ພີ່ນ້ອງ ເບິ່ງຈຸດນີ້.